ຕົກແຕ່ງດ້ວຍກະຈົກເນາະ ຂັດຂອບຮຽບຮ້ອຍ ກະຈົກເງົາ ຂັດຂອບຮຽບຮ້ອຍ ສີລາຊາເນາະ. ແລ້ວເຮົາຈະພາໄປເບິ່ງຫ້ອງໃຫຍ່ທີ່ສຸດເລີຍເນາະ ຢູ່ໃນນີ້ ເພາະວ່າບ້ານນີ້ທີ່ຊື້ໄປນີ້ ມັນມີສີ່ຫ້ອງນອນ ແລ້ວກໍຫ້າຫ້ອງນ້ຳເນາະ. ມາທີ່ຫ້ອງໃຫຍ່ກວ່າໝູ່ເລີຍນີ້ ນີ້ທຸກຄົນ ນີ້ຫ້ອງໃຫຍ່ກວ່າໝູ່ເລີຍນີ້ ຫ້ອງບັດເທີຣູມນີ້ ນີ້ທຸກຄົນ ຫ້ອງໂຄດໃຫຍ່ເລີຍນີ້. ຝັ່ງນີ້ເປັນຟູກທີ່ນອນເນາະ ແບບນຸ່ມໆເນາະ ຟູກເນາະ ມີຕົກແຕ່ງດ້ວຍຫຍັງນີ້ ເກົ້າອີ້ສຳລັບນັ່ງພັກຜ່ອນເນາະ ເວລານັ່ງກິນເຂົ້າກິນຫຍັງ ນັ່ງພັກຜ່ອນນີ້. ອັນນີ້ນັ່ງບົນຕຽງ ຕົກແຕ່ງດ້ວຍແຜ່ນບຸເນາະ ນຸ່ມໆເລີຍນີ້ ນຸ່ມໆເລີຍນີ້ ບໍ່ມີເຈັບຫົວເຈັບຫຍັງນີ້. ແລ້ວກໍຝັ່ງນີ້ມີຜະໜັງທີວີຄືກັນເນາະ ອັນນີ້ຜະໜັງທີວີ ແລ້ວກໍມີລິ້ນຊັກໃຫ້ຫຼິ້ນ ມີລິ້ນຊັກໃຫ້ເກັບຂອງເລັກໆນ້ອຍໆເນາະ. ແລ້ວກໍມາທີ່ຫ້ອງນີ້ ດ້ານຂ້າງນີ້ ຜະໜັງດ້ານຂ້າງ ຜະໜັງດ້ານຂ້າງນີ້ຄືໃຊ້ພື້ນທີ່ໃຫ້ເປັນປະໂຫຍດເບິດ ຕົກແຕ່ງດ້ວຍກະຈົກເນາະ. ເຂົ້າມາໃນຕູ້ເສື້ອຜ້າເນາະທຸກຄົນ ນີ້ຕູ້ເສື້ອຜ້ານີ້ ໂຄດໃຫຍ່ເລີຍທຸກຄົນນີ້. ອັນນີ້ຕູ້ເກັບກະເປົາເນາະ ທີ່ຈິງແລ້ວມັນເປີດໄຟໄດ້ ເປີດໄຟນີ້ ລອງເປີດໄຟນີ້ ພໍແລ້ວ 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 ນີ້ມັນຄື ອັນນີ້ເປັນຕູ້ເສື້ອຜ້າເນາະ ອັນນີ້ເປັນຕູ້ເສື້ອຜ້າ ອັນນີ້ເປັນຕູ້ເກັບກະເປົາເນາະ ຕູ້ເກັບກະເປົາເລັກໆນ້ອຍໆ ກະຈອກກະແຈກເຂົ້ານະ. ນີ້ກໍຄືໂຕະ ໂຕະເຄື່ອງແປ້ງ ຕັ້ງກັບຮຽບຮ້ອຍເນາະ. ອັນນີ້ກໍມີລິ້ນຊັກ ມີລິ້ນຊັກໃຫ້ເກັບຂອງເນາະ ມີລິ້ນຊັກໃຫ້ເກັບຂອງ. ຊອບຄົດເນາະ ລຸ້ນນີ້ໃສ່ຊອບຄົດເບິດເລີຍ ເວລາຊອບຄົດເຮົາໃສ່ແລ້ວມັນດັນໄປ ນີ້ເຫັນບໍ່? ອັນນີ້ເປັນກະຈົກເນາະ ກະຈົກໃຫ້ເບິ່ງ ເບິ່ງແບບເຕັມທີ່ເລີຍ. ເສື້ອຜ້າກໍເກັບແບບເຕັມທີ່. ຫ້ອງກໍມີຜ້າທົ່ວເລີຍນະທຸກຄົນ. ຫ້ອງນີ້ມີອ່າງລ້າງນ້ຳເນາະທຸກຄົນ. ນີ້ອ່າງລ້າງນ້ຳທີ່ຂ້ອຍຊື້ໄປປະມານ 800,000 ເນາະ ອ່າງລ້າງນ້ຳຕົວນີ້ຊື້ຕົວນີ້ 800,000 ເນາະ ລວມນີ້ນະ. ແລ້ວກໍມີ ທາງນີ້ຄື